ະບາຍດີເນາະ, ມື້ນີ້ຢູ່ກອງຂົວ, ບັນຍາກາດຍາມແລງໆ ມື້ຝົນຊິຕົກເນາະ. ຕອນນີ້ເຮົາຢູ່ສະຫວັນນະເຂດ ກອງຂົວ ຂົວມິດຕະພາບ ແຂວງສະຫວັນນະເຂດ. ດອກໄມ້ງາມອີ່ຫຼີພີ່ນ້ອງ. ແມ່ຄ້າຊາວຂາຍກຳລັງຕັ້ງຮ້ານ. ບັນຍາກາດເຢັນໆເນາະ. ຝັ່ງນັ້ນກໍຊິເປັນຝັ່ງມຸກດາຫານພີ່ນ້ອງ, ຝັ່ງມຸກດາຫານປະເທດໄທ. ແມ່ຄ້າຊາວຂາຍກຳລັງຕັ້ງຮ້ານ. ຄືຝົນຊິຕົກ ບັນຍາກາດພີ່ນ້ອງເອີຍ. ບັນຍາກາດຄືຝົນຊິຕົກ ເບິ່ງບັນທ້ອງຟ້າ. ມື້ແລງນີ້ຕົກຄັກໆໂລດຝົນ. ນ້ຳກໍເປັນສີດຳໆເນາະ. ວ້າວ ບັນຍາກາດດີຫຼາຍ. ຄົນກໍຂຶ້ນມາແຕ່ຫາດເນາະ ເພິ່ນລົງໄປຫຼິ້ນຫາດ. ເຂົາເຈົ້າໃສ່ມອງພີ່ນ້ອງ ຢູ່ກາງພຸ້ນ. ເຮືອນ້ອຍໆ ນ້ຳພອງແວບໆເນາະ. ບັນຍາກາດຍາມແລງພີ່ນ້ອງເອີຍ. ມື້ນີ້ກໍມີໂອກາດມາຜ່ອນຄາຍ. ຫາບໍ່ໄດ້ຍ່າງໄປເນາະໂຊນ ໃຫ້ແຕ່ເບິ່ງແຕ່ບັນຍາກາດທາງນີ້ກໍໄດ້. ຕົ້ນໄມ້ ຕົ້ນດອກຈຳປາກຳລັງບານ. ບັນຍາກາດຮອບໆເນາະ. ບັດນີ້ຊິໄດ້ພາລົງໄປເບິ່ງຢູ່ລຸ່ມເດີ ເບິ່ງບັນຍາກາດທາງລຸ່ມ ເປັນຫົວກັນໄດເນາະ. ອາກາດເຢັນອີ່ຫຼີ ດົນໆອອກມາເທື່ອໜຶ່ງພີ່ນ້ອງເອີຍ. ຢູ່ໃນຫ້ອງຮ້ອນ ອອກມານີ້ລົມພັດວອຍໆ ເບິ່ງ ໃຫ້ສັງເກດເບິ່ງຕົ້ນໄມ້ໂລດພີ່ນ້ອງ. ບັນຍາກາດດີຫຼາຍ. ຮູ້ສຶກວ່ານ້ຳແຂງ ຂໍໂທດເນາະ ຮູ້ສຶກວ່ານ້ຳຂອງແຫ້ງຫຼາຍເນາະ. ເບິ່ງແພເພິ່ນນະ. ປູກມັນແກ້ວຄືຊິງາມດິນແຖວນີ້. ພີ່ນ້ອງ ໂອ້ຍ ຕົກ ມີປາພ້ອມ. ທຳມະຊາດສຸດຍອດ ບົນລິມຝັ່ງໂຂງ. ບັນຍາກາດບ້ານເຮົາພີ່ນ້ອງເອີຍ ບັນຍາກາດດີຫຼາຍ. ໂຕນີ້ຊິເປັນແພທີ່ເພິ່ນເອົາມາໄວ້ຕອນຍາມລອຍກະທົງພີ່ນ້ອງ ໃຫ້ປະຊາຊົນລົງມາປ່ອຍກະທົງຢູ່ນີ້. ແຕ່ນ້ຳແຫ້ງແລ້ວເພິ່ນກະ ໝົດເທດສະການແລ້ວເພິ່ນກະປະໄວ້ນີ້. ບັນຍາກາດ ບັນຍາກາດດີຫຼາຍພີ່ນ້ອງ. ມີຄົນອາບນ້ຳອີກພີ່ນ້ອງ. ໂຕນີ້ກະຊິແມ່ນເຮືອຂອງຊາວປະມົງເນາະ ເພິ່ນລົງມາຫາຈັບປູຈັບປາ ປາແມ່ນ້ຳຂອງ. ຄຶ້ມໆ ຄືຝົນຊິຕົກມື້ນີ້ ແຕ່ເຫັນຕົກແລ້ວນະ ທາງມາ ແຕ່ບໍ່ໄດ້ຕົກແຮງປານໃດ. ມື້ນີ້ບໍ່ໄດ້ພາລົງໄປໃກ້ນ້ຳເດີພີ່ນ້ອງ ມາຜູ້ດຽວບໍ່ກ້າລົງໄປ. ສ່ຳນີ້ແຫຼະ ຂຶ້ນໄປກ່ອນ. ພາບອາດຊິບໍ່ແຈ້ງເດີພີ່ນ້ອງເດີ. ບໍ່ມີແດດມື້ນີ້ ມືດ ຄືຝົນຊິຕົກນີ້ແຫຼະ. ໂຕນີ້ຊິເປັນຜັກ ບັນຍາກາດພີ່ນ້ອງ ງຽບສະຫງົບດີ. ຂຶ້ນກ່ອນ ໜາວ ໜາວ ລົມແຮງ. ຄັນສຽງດັງກໍຢ່າວ່າກັນເດີພີ່ນ້ອງເດີ ສຽງລົມ. ຈຶບ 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 ຈຶບ. ສຳລັບຄລິບວິດີໂອນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຈັ່ງໃດກໍຝາກກົດໄລ ກົດແຊ ກົດໄລໃຫ້ແດ່ ກົດແຊໃຫ້ນຳ ກົດຕິດຕາມໃຫ້ພ້ອມ.